ຂ້າພະເຈົ້າຄິດວ່າ ກຳປູເຈຍເນາະ ກັບໄທເນາະ ຄວນມີຄວາມອົດທົນອົດກັ້ນກັນໃຫ້ມັນຫຼາຍຂຶ້ນເນາະ. ເພາະວ່າຖ້າມີຄວາມຂັດແຍ່ງເນາະ ມີການຕໍ່ສູ້ ມີການລ່ວງລ້ຳອະທິປະໄຕເຊິ່ງກັນແລະກັນເນາະ ຢູ່ໃນເຂດສາມຫຼ່ຽມເນາະ ສາມຫຼ່ຽມຢູ່ພາກໃຕ້ເນາະ ມັນຈະເປັນການຈູດຊະນວນເນາະ ເຕັມຮູບແບບເນາະ ຂອງເກມມະຫາອຳນາດເນາະ ສົງຄາມອ່າງແມ່ຂອງເນາະ. ເພາະວ່າການຈູດຊະນວນຢູ່ສາມຫຼ່ຽມທາງພາກເໜືອເນາະ ມັນຈະມີຂໍ້ດ້ອຍຫຼາຍຢ່າງ ເປັນກຳລັງໜູນ ຫຼືວ່າທຸກສິ່ງທຸກຢ່າງເນາະ ມັນສະໜັບສະໜູນໄດ້ຍາກນະ. ຖ້າເປັນພາກໃຕ້ນີ້ມັນຄວບຄຸມໄດ້ຍາກ ເພາະວ່າມັນຕົງກັບທະເລເລີຍເນາະ. ຈະເປັນມະຫາອຳນາດເຂົ້າມາແຊກແຊງເນາະ ແລ້ວກໍເຂົ້າມາແບ່ງເຄັກເນາະ ໄດ້ງ່າຍເນາະ. ເພາະວ່າຢ່າລືມວ່າພວກເຮົາເປັນປະເທດນ້ອຍເນາະ ກໍສ່ຳກັບ ອັນນ່າ ເປັນຫຍ້າເນາະ ເປັນຫຍ້າທົ່ວໄປເນາະ. ເຫັນບໍ່ ຄວາຍຊົນຄວາຍເນາະ ມັນຈະແພ້ຫຍ້າປ້ອງເນາະ ກໍຄືວ່າມັນຈະໄປທຳລາຍຫຍ້າເນາະ. ຄວາຍກັບຄວາຍມັນກໍເຈັບກັນເລັກໆນ້ອຍໆ ແຕ່ວ່າຫຍ້າເນາະ ຫົວຫຍ້າມັນຈະພັງທະລາຍທັງໝົດເນາະ. ຢ່າລືມວ່າປະເທດພວກເຮົາເປັນປະເທດນ້ອຍເນາະ ເປັນປະເທດກັນຊົນເທົ່ານັ້ນເນາະ ພວກເຮົາບໍ່ໄດ້ຫຍັງຢູ່ແລ້ວເນາະ ມີແຕ່ຊິວຸ່ນວາຍ ປະຫວັດສາດຊ້ຳລອຍ.